ຄົນເຮົາຊຸມື້ນີ້ຈະບໍລິໂພກສື່ອອນລາຍນີ້ປຽບເໝືອນອາຫານຊະນິດໜຶ່ງ. ຄິດຢາກຈະກິນເຂົ້າປາອາຫານຫວານຄາວກໍກິນໄປຕາມອາລົມຂອງຕົນເອງ, ແຕ່ວ່າບໍ່ໄດ້ເບິ່ງວ່າອາຫານນັ້ນປອດໄພບໍ່, ມີພະຍາດບໍ່ ຫຼືວ່າອາຫານສະອາດຫຼືບໍ່. ກໍປຽບເໝືອນຄົນທີ່ບໍລິໂພກຂ່າວຊຸມື້ນີ້, ບໍ່ຮູ້ວ່າຂ່າວນັ້ນເປັນຂ່າວດິບ, ຂ່າວສຸກ ຫຼືຂ່າວທີ່ໄດ້ຜ່ານການກັ່ນຕອງ ຫຼືພິສູດຫາມູນເຫດຄວາມເປັນຈິງແລ້ວບໍ່. ແຕ່ຄົນຊຸມື້ນີ້ເອີ້ນໄດ້ວ່າເປັນຄົນຫູເບົາເຊື່ອຂ່າວງ່າຍ. ມື້ນີ້ຂ້າພະເຈົ້າກໍໄດ້ມາຢູ່ກັບພະອາຈານ ແລ້ວກໍເປັນມື້ໂຊກດີຂອງຂ້າພະເຈົ້າທີ່ວ່າເຄີຍເຫັນພະອາຈານຢູ່ໃນສື່ໂຄສະນາຕ່າງໆ ແຕ່ວ່າບໍ່ເຄີຍເຫັນຕົວຈິງ. ມື້ນີ້ໄດ້ມາເຫັນຕົວຈິງລະ ກໍເລີຍມາສອບຖາມບັນຫາຂ້ອງໃຈທີ່ຂ້າພະເຈົ້ານີ້ຂ້ອງຄາໃຈ ແລະ ເຊື່ອວ່າພີ່ນ້ອງປະຊາຊົນລາວທຸກຄົນນີ້ກະມີບັນຫາຂ້ອງຄາໃຈເໝືອນກັນ. ມື້ນີ້ຂ້າພະເຈົ້າຢູ່ກັບພະອາຈານແລ້ວ, ດຽວເຮົາໄປພົບພໍ້ກັບພະອາຈານດີກວ່າ. ນະມັດສະການພະອາຈານ. ທີ່ເຫັນຂ່າວຢູ່ໃນອັນໂຊຊຽວມີເດຍນະພະອາຈານ, ມັນແມ່ນເລື່ອງຈິງບໍ່ ຫຼືວ່າເລື່ອງບໍ່ຈິງ? ຂ່າວທີ່ອອກທາງໂຊຊຽວມີເດຍນີ້ ເຮົາຊິຕອບວ່າຈິງບໍ່ຈິງບໍ່ ມັນຕ້ອງເບິ່ງມູນເຫດຄວາມເປັນຈິງ. ເຮົາຈະຖືເອົາເປັນຄວາມຈິງກໍບໍ່ໄດ້ສະເໝີໄປ. ຖາມວ່າມີຄວາມຈິງບໍ່? ລອງໄປຖາມເບິ່ງລູກຫຼານເດັກນ້ອຍທີ່ໄປມາຫາສູ່ ທີ່ເປັນລູກສິດລູກຫາ, ລ້ວນແລ້ວແຕ່ເປັນນັກຮຽນທີ່ເຮົາເຄີຍໄປເທດສະໜາອົບຮົມສິນທຳໃຫ້ເຂົາໝົດ. ເຂົາຈະເປັນຄົນຕອບວ່າພະອາຈານເປັນຄົນແນວໃດ, ເພາະລູກຫຼານເຍົາວະຊົນທີ່ໄປມາຫາສູ່ ລ້ວນແຕ່ເປັນລູກທີ່ມີພໍ່ທີ່ມີແມ່ຝາກໃຫ້ມາອົບຮົມ, ເປັນລູກຮູ້ຈັກ, ເປັນຫຼານຮັກແພງ, ເປັນຍາດພີ່ນ້ອງພະອາຈານເອງ. ສະນັ້ນ ການທີ່ອີກຝ່າຍໜຶ່ງທີ່ເຂົາພະຍາຍາມສ້າງຂ່າວຮ້າຍ ກໍເພື່ອຕ້ອງການທຳລາຍ ຫຼືວ່າໂຈມຕີເຮົາ. ເນື່ອງຈາກເຮົາກໍເຮັດວຽກເຮັດງານເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ, ເປັນສ່ວນໜຶ່ງໃນການສືບທອດອາຍຸພຸດທະສາສະໜາ. ສະນັ້ນ ໃນການທີ່ຈະເຈີຂ່າວແບບນີ້ ຖາມວ່າມີແຕ່ເຮົາຜູ້ດຽວເອງບໍ່ທີ່ເຈີ? ກໍມີຫຼາຍໆອົງ, ມີໝູ່ຄູ່ຫຼາຍໆຄົນ ກໍເຈີຂ່າວແບບນີ້ມາ ທີ່ກຸ່ມຄົນບໍ່ຫວັງດີເຂົາພະຍາຍາມທີ່ຈະທຳລາຍກຸ່ມພະສົງເຮົາ ທີ່ກຳລັງເປັນບຸກຄົນພົ້ນເດັ່ນໃນສັງຄົມ, ທີ່ກຳລັງເຮັດວຽກເຮັດງານ, ມີຄວາມຮູ້ຄວາມສາມາດ, ມີຄວາມຫ້າວຫັນ, ເປັນສະເໝືອນແຂນຊ້າຍແຂນຂວາຂອງພໍ່ແມ່ຄູບາອາຈານ ຂອງພະມະຫາເຖລານຸເຖລະ. ສະນັ້ນ ກະຕາມທີ່ຂ່າວທີ່ເຮົາຖືກໂຈມຕີ ຫຼືວ່າຖືກເຂົາສ້າງຂ່າວ ເຮັດໃຫ້ເຮົານັ້ນຈົນເກີດພາບພົດຕິດລົບໄປ. ຖາມວ່າເຮົາຮູ້ສຶກແນວໃດ? ເຮົາກະຫວັງໃຈເປັນທຳມະດາ, ຄິດວ່າມັນເປັນສັດຈະທຳໃນໂລກ, ມີລາບເສື່ອມລາບ, ມີຍົດເສື່ອມຍົດ, ມີຊີວິດບໍ່ຮູ້ມື້ໃດມື້ໜຶ່ງເຮົາກະຊິຕາຍໄປ. ທຸກຄົນເກີດມາກໍບໍ່ໄດ້ຢູ່ຄ້ຳຟ້າ. ສະນັ້ນ ເຮົາເກີດມາແລ້ວ ລະຫວ່າງແຕ່ລະຄົນນັ້ນ ຖາມວ່າຈະເປັນຄົນດີທີ່ສຸດໝົດບໍ່? ກະຊິມີແນວອັນບ່ອນເປັນແປ້ວເປັນແມງຄືກັນ. ຜູ້ໃດແດ່ທີ່ຈະບໍ່ເຄີຍມີຄວາມອວຍຄວາມຮ້າຍ ຫຼືຄວາມບໍ່ດີບໍ່ງາມ? ເວັ້ນໄວ້ແຕ່ວ່າຊິມີຫຼາຍມີໜ້ອຍ ຂຶ້ນຢູ່ກັບບຸກຄົນນັ້ນອີກຕື່ມ. ສະນັ້ນ ເຮົາເອງກໍໄດ້ເຂົ້າມາບວດ. ຖາມວ່າຊີວິດຄວາມສຸກສ່ວນຕົວເຮົາຕ້ອງການບໍ່? ຖ້າຖາມຕອບແບບແນວທາງກິເລດ, ທຸກຄົນກໍຢາກມີໝົດ. ແຕ່ວ່າເຮົາກໍຕ້ອງການທີ່ວ່າ ຄະນະສົງທຸກມື້ນີ້ ຫຼືວ່າວັດວາສາສະໜາພະສົງເຮົາກໍມີກຳລັງທີ່ນ້ອຍ, ມີບຸກຄະລາກອນທີ່ນ້ອຍ. ເຮົາກໍຢາກອຸທິດຕົນເອງນີ້ຜູ້ໜຶ່ງ ຕາມຄວາມສາມາດທີ່ໄດ້ຮ່ຳຮຽນມາ ປະຕິບັດງານຮັບໃຊ້ພະພຸດທະສາສະໜາ ດ້ວຍການເຮັດວຽກອັນໃດກໍຕາມ. ຄວາມຮູ້ຄວາມສາມາດທີ່ມີມານີ້ ເຮົານ້ອມຮັບໃຊ້ ຄືການໄດ້ເສຍສະຫຼະຄວາມສຸກສ່ວນໂຕທີ່ສຸດແລ້ວ. ຖາມວ່າຢາກມີຄອບຄົວບໍ່? ຢາກມີ. ຢາກມີວັດຖຸຊັບສິນເງິນທອງບໍ່? ຢາກມີ. ແຕ່ເປັນຫຍັງເຮົາຈຶ່ງມາເຮັດວຽກໃນທາງຜ້າເຫຼືອງນີ້? ຖາມວ່າມີເງິນເດືອນໃຫ້ກິນບໍ່? ມີຄ່າຈ້າງລາງວັນບໍ່? ບໍ່ແມ່ນສິ່ງຕອບແທນ. ເຮົາຕ້ອງການທີ່ຈະເຮັດເພື່ອໃຫ້ພຸດທະສາສະໜາເຮົານີ້ຈະເລີນໝັ້ນ. ຂ່າວທີ່ມັນຮົ່ວໄຫຼອອກໄປນີ້ເນາະ, ບໍ່ວ່າຈະເປັນທາງໂຊຊຽວມີເດຍນີ້ ມີທັງຄົນເຊື່ອ ແລະ ຄົນບໍ່ເຊື່ອເນາະ. ພະອາຈານມີວິທີການແນວໃດທີ່ຈະແນະນຳໃຫ້ຄົນທີ່ບໍລິໂພກຂໍ້ມູນຂ່າວສານທີ່ອອກໄປຫັ້ນນະ ໃຫ້ເຊື່ອໄປໃນທາງທີ່ມັນຖືກຕ້ອງ ວ່າອັນໃດເປັນຈິງ ອັນໃດບໍ່ແມ່ນຄວາມຈິງ ອັນຄວນຈະໃຊ້ເຫດ ແລະ ໃຊ້ຜົນແບບໃດໃນການພິຈາລະນາຍານ ໃນການບໍລິໂພກຂໍ້ມູນຂ່າວສານແບບໃດ ພະອາຈານ? ຖືວ່າຄົນເຮົາຊຸມື້ນີ້ ດັ່ງທີ່ໄດ້ເວົ້າໄປວ່າເປັນຄົນທີ່ຫູເບົາ ເຊື່ອຂ່າວງ່າຍ. ຖ້າຈັດໂດຍຫຼັກພຸດທະສາສະໜານີ້ ເພິ່ນເອີ້ນວ່າເປັນພວກທີ່ນັບຖືແບບໄສຍະສາດ. ເພາະຫຍັງວ່າແນວນັ້ນ? ເພາະວ່າການເຊື່ອແບບບໍ່ປະກອບດ້ວຍເຫດດ້ວຍຜົນ ເອີ້ນວ່າເປັນການເຊື່ອແບບງົມງາຍ, ເປັນການເຊື່ອແບບໄສຍະສາດ. ສະນັ້ນ ຄົນເຮົາຊຸມື້ນີ້ ກ່ອນທີ່ຈະບໍລິໂພກຂ່າວ ບໍລິໂພກສື່ນັ້ນ ມັນກໍຕ້ອງເບິ່ງວ່າແຫຼ່ງຂ່າວນັ້ນເປັນແຫຼ່ງຂ່າວທີ່ໜ້າເຊື່ອຖື, ເປັນບຸກຄົນມີຕົວຕົນແທ້ຈິງບໍ່ ຫຼືວ່າແບບໃດ, ເປັນແຫຼ່ງຂ່າວທີ່ຖືກຕ້ອງຕາມກົດໝາຍແບບໃດ. ສະນັ້ນ ການທີ່ຈະໃສ່ຂ່າວ ຫຼືໃສ່ຮ້າຍປ້າຍສີ ຂອງແກ່ຜູ້ໃດຜູ້ໜຶ່ງ, ຢາກຈະທຳລາຍຜູ້ໃດຜູ້ໜຶ່ງໃນທາງໂລກໂຊຊຽວມີເດຍ, ໂຊຊຽວເນັດເວີກຊຸມື້ນີ້ເປັນເລື່ອງທີ່ງ່າຍ. ຢາກຈະທຳລາຍຜູ້ໃດຜູ້ໜຶ່ງ ກໍສ້າງເລື່ອງປອມແປງຂຶ້ນມາ. ແຕ່ສິ່ງສຳຄັນຄືຜູ້ບໍລິໂພກຂ່າວນີ້ແຫຼະ ຕ້ອງເປັນຄົນມີສະຕິ ລະມັດລະວັງ, ຕ້ອງກັ່ນກອງ, ຮູ້ຈັກແຍກແຍະວ່າອັນໃດມີເຫດມີຜົນ, ອັນໃດໜ້າເຊື່ອຖື ບໍ່ໜ້າເຊື່ອຖື. ຫາກວ່າເປັນບຸກຄົນມີຕົວຕົນແທ້ຈິງ, ເປັນອົງກອນທີ່ໜ້າເຊື່ອຖື, ອັນນັ້ນຈຶ່ງເປັນແຫຼ່ງຂ່າວທີ່ໜ້າເຊື່ອຖືໄດ້. ຕາມຫຼັກຄວາມເຊື່ອໃນທາງພຸດທະສາສະໜາເອີ້ນວ່າ ກ່າວໄວ້ໃນຫຼັກກາລາມະສູດມີຢູ່ 10 ປະການ, ໂດຍບໍ່ຄວນທີ່ຈະເຊື່ອເພາະຟັງຕາມກັນມາ ຫຼື ສືບໆກັນມາ ຫຼື ເຊື່ອເພາະຕາມການເລົ່າລື ຫຼື ເຊື່ອເພາະການອ້າງອີງຕາມຕຳລາ ຕາມຄຳພີ ຫຼື ຕາມຫຼັກມູນເຫດ ຫຼື ຕາມການຄິດຕອງຫາເຫດຫາຜົນ. ສະນັ້ນ ຫຼັກຄວາມທິດສະດີ ຫຼືວ່າຫຼັກຄວາມເຊື່ອໃນທາງພຸດທະສາສະໜານີ້ ກໍເປັນຂໍ້ທີ່ເຮັດໃຫ້ເຮົາຊາວພຸດທັງຫຼາຍນີ້ໄດ້ມີສະຕິ ກ່ອນທີ່ເຮົາຈະເຊື່ອ ຫຼື ກ່ອນທີ່ເຮົາຈະຕັດສິນໃຈແມ່ນຫຍັງລົງໄປນັ້ນ.